ສະບາຍດີນ້ອງໆ ແລະ ທ່ານຜູ້ຊົມ, ຍິນດີຕ້ອນຮັບນ້ອງເຂົ້າສູ່ລາຍການດາວດວງນ້ອຍ. ມື້ນີ້ອ້າຍສາຍນ້ອຍກໍຮັບໜ້າທີ່ເປັນພິທີກອນດຳເນີນລາຍການ. ພົບກັນໃນມື້ນີ້ກໍຈະນຳເອົາທັງສາລະ, ຄວາມຮູ້, ຄວາມບັນເທີງຕ່າງໆ ມາຝາກນ້ອງໆເຊັ່ນເຄີຍ. ສຳລັບມື້ນີ້ເນາະ ເຮົາຈະໄປເບິ່ງພາບບັນຍາກາດເນາະ ຂອງບັນດານ້ອງໆນັກຮຽນເນາະ ຂອງຊັ້ນອະນຸບານ 3 ໂຮງຮຽນສາທິດ ໄດ້ມາທັດສະນະເນາະ ຢູ່ທີ່ໂທລະພາບແຫ່ງຊາດລາວຂອງພວກເຮົານັ້ນເອງ. ເຊິ່ງວ່າຈະເປັນຈັ່ງໃດນັ້ນ ເຮົາໄປຮັບຊົມພ້ອມໆກັນເລີຍ. ໃນຕອນເຊົ້າຂອງວັນທີ 28 ກຸມພາ 2026 ທາງໂທລະພາບແຫ່ງຊາດລາວໄດ້ມີໂອກາດຕ້ອນຮັບບັນດານ້ອງນັກຮຽນອະນຸບານໂຮງຮຽນສາທິດ ໄດ້ມາທັດສະນະສຶກສາຮຽນຮູ້ນອກຫ້ອງຮຽນ. ເປັນກຽດໃນການຕ້ອນຮັບນ້ອງນັກຮຽນໃນຄັ້ງນີ້ ໂດຍທ່ານ ປອ ວັນລາຕີ ຄຳວານວົງສາ ຜູ້ອຳນວຍການໂທລະພາບແຫ່ງຊາດລາວ ພ້ອມດ້ວຍຄະນະ ແລະ ພະນັກງານຫ້ອງການໂທລະພາບ ຕ້ອນຮັບນ້ອງນັກຮຽນຢ່າງເປັນຂະບວນ. ສຳລັບກິດຈະກຳການທັດສະນະສຶກສາຂອງນ້ອງນັກຮຽນຊັ້ນອະນຸບານໂຮງຮຽນສາທິດໃນຄັ້ງນີ້, ທາງໂທລະພາບໄດ້ພານ້ອງໆທ່ຽວຊົມສະຖານທີ່ສຳຄັນ ເຊັ່ນ ຫ້ອງອ່ານຂ່າວ ແລະ ໃຫ້ນ້ອງນັກຮຽນໄດ້ຮຽນຮູ້ທົດລອງເປັນພິທີກອນອ່ານຂ່າວ, ຫ້ອງຄວບຄຸມຖ່າຍທຳລາຍການ, ໃຫ້ນ້ອງນັກຮຽນໄດ້ຮູ້ຈັກການຕັດຕໍ່ຂ່າວອອກອາກາດສົດ, ທ່ຽວຊົມຫ້ອງສະຕູໃຫຍ່ ຖ່າຍທຳລາຍການຕ່າງໆ ແລະ ສຸດທ້າຍແມ່ນທາງນ້ອງນັກຮຽນໄດ້ຖ່າຍຮູບຮ່ວມກັບຜູ້ອຳນວຍການໂທລະພາບແຫ່ງຊາດ ພ້ອມດ້ວຍຄະນະ ແລະ ມອບກະຕ່າຂອງຂວັນເພື່ອເປັນທີ່ລະລຶກ. ເປັນຄັ້ງທຳອິດທີ່ທາງໂຮງຮຽນອະນຸບານສາທິດ ໄດ້ພານ້ອງນັກຮຽນມາທັດສະນະສຶກສາຢູ່ທີ່ໂທລະພາບແຫ່ງຊາດລາວ. ສຳລັບຈຳນວນນ້ອງນັກຮຽນທີ່ມາທັດສະນະໃນຄັ້ງນີ້ມີທັງໝົດ 40 ກວ່າຄົນ ແລະ ຈຸດປະສົງຂອງການມາທັດສະນະໃນຄັ້ງນີ້ກໍເພື່ອເປັນການໃຫ້ນ້ອງນັກຮຽນໄດ້ຮຽນຮູ້ສຶກສານອກຫ້ອງຮຽນ, ໄດ້ເຂົ້າໃຈຮຽນຮູ້ສິ່ງໃໝ່ໆ, ຮຽນຮູ້ການເປັນພິທີກອນ, ການອ່ານຂ່າວ, ຕັດຕໍ່, ສຶກສາລະບົບການເຮັດວຽກຂອງໂທລະພາບ. ນອກຈາກການທັດສະນະນອກຫ້ອງຮຽນແລ້ວ, ທາງໂຮງຮຽນອະນຸບານສາທິດຍັງຈັດໃຫ້ມີກິດຈະກຳພາຍໃນໂຮງຮຽນ ໃຫ້ນ້ອງນັກຮຽນໄດ້ຮຽນຮູ້ ເຊັ່ນ ສິລະປະການສະແດງ, ບົດຟ້ອນ, ບົດເຕັ້ນ, ກິລາ, ແຕ້ມຮູບ, ເລົ່ານິທານ, ຫຼິ້ນເກມ ແລະ ອື່ນໆ ທີ່ເປັນຄວາມຮູ້ໃຫ້ກັບນ້ອງນັກຮຽນ. ຮັບຜິດຊອບໜ້າທີ່. ອໍ ໂດຍ ບໍ່ແນະນຳຮັບຜິດຊອບໜ້າທີ່ກໍໄດ້ເນາະ, ມີແຕ່ວ່າມາແຕ່ໂຮງຮຽນອະນຸບານສາທິດກໍໄດ້ເນາະ. ໂອເຄ ສາມ ສອງ. ສະບາຍດີ, ຂ້າພະເຈົ້ານຸດທິດາ ມາຈາກໂຮງຮຽນອະນຸບານສາທິດ. ອໍ ນ້ອງໆ ຄືຈຸດປະສົງຂອງເຮົາທີ່ວ່າພານ້ອງໆມາມື້ນີ້ ກໍຄືເພື່ອສ້າງຈິດສຳນຶກໃຫ້ນ້ອງໆເນາະ, ເພາະວ່າເດັກພວກນີ້ແມ່ນນ້ອງອະນຸບານ 3, ນ້ອງໆອະນຸບານ 3 ນີ້ກໍຊິໄດ້ຂຶ້ນເປັນ ປ.1 ແລ້ວ. ເຮົາກໍເລີຍຢາກຈະເປີດໂລກໃຫ້ເດັກໆໄດ້ມາເຫັນໂທລະພາບແຫ່ງຊາດວ່າ ຂະບວນການຕ່າງໆຈະເປັນແນວໃດ, ກໍຢາກໃຫ້ເຂົາເຈົ້າໄດ້ຮູ້ໄດ້ເຫັນ. ກໍຈະມີກິດຈະກຳຟ້ອນ, ມີກິດຈະກຳເຕັ້ນ. ດຽວນີ້ເຮົາກຳລັງເອົາກິດຈະກຳແຕ່ງກິນເຂົ້າມາ. ແຕ່ກ່ອນຫັ້ນແມ່ນເຮົາມີກິດຈະກຳເປັນເຮັດຂະໜົມລາວ. ຫຼ້າສຸດນີ້ ມື້ວັນຄູບໍ ເຮົາພາເດັກນ້ອຍຫັ້ນເຮັດເຂົ້າຕົ້ມ, ເຮັດເຂົ້າຕົ້ມໃຫ້ພໍ່ແມ່ ແລະຕອນນີ້ເຮົາກຳລັງເລີ່ມເອົາການເຮັດເຄັກເຂົ້າມາເສີມ. ໂດຍ ກໍຢາກໃຫ້ເດັກນ້ອຍທຸກຄົນຕັ້ງໃຈຮຽນໜັງສື ແລ້ວກະຢາກໃຫ້ເດັກນ້ອຍທຸກຄົນໄດ້ເປີດຫູເປີດຕາເບິ່ງໂລກ. ດຽວນີ້ໂລກກະບໍ່ຄືແຕ່ກ່ອນລະເນາະ ກະຢາກໃຫ້ນ້ອງໆ ທັງໄດ້ເຮັດຕົວຈິງ ທັງໄດ້ເບິ່ງຈາກໂທລະສັບ ກະໂທລະສັບເອງກະມີຂໍ້ມູນຫຼາຍຢ່າງ ແຕ່ກະຢາກໃຫ້ເຂົາເຈົ້າໄດ້ໃຊ້ຊີວິດແບບຄືທີ່ເຮົາເຄີຍໃຊ້ຫັ້ນເນາະ. ເຈົ້າ ໂດຍ ແມ່ນ. ເຈົ້າ ຂອບໃຈຫຼາຍໆ. ໂດຍ ຂອບໃຈ. ເຈົ້າເນາະ ນັ້ນກໍຄືພາບບັນຍາກາດເນາະ ຂອງການທັດສະນະຂອງບັນດານ້ອງນັກຮຽນອະນຸບານ 3 ຂອງໂຮງຮຽນສາທິດນັ້ນເອງເນາະ. ກໍຖືວ່າມີຄວາມຟົດຟື້ນເນາະ ນ້ອງໆ ກໍໄດ້ທັງຄວາມຮູ້ ຄວາມມ່ວນຊື່ນ ແລະ ອຳນວຍການທາງໂທລະພາບຂອງພວກເຮົາກໍໄດ້ມາຕ້ອນຮັບບັນດານ້ອງໆ ນັກຮຽນນັ້ນເອງ. ເອົາລະ ເຂົ້າມາພົບກັນໄລຍະທີ 2 ເປັນໄລຍະດາວປະດິດ ຈະພານ້ອງໆ ນີ້ໄປຮຽນປະດິດສິ່ງຂອງ ທີ່ເປັນຂອງຫຼິ້ນຂອງໃຊ້ເນາະ ຈາກວັດສະດຸທີ່ເຮົາບໍ່ໃຊ້ແລ້ວ. ເຊິ່ງວ່າໃນມື້ນີ້ເຮົາຈະໄປປະດິດຕົວໃດນັ້ນ ເຮົາໄປຮັບຊົມພ້ອມໆ ກັນເລີຍ. ສະບາຍດີທຸກໆຄົນ, ສະບາຍດີນ້ອງໆ ຜູ້ທີ່ໜ້າຮັກທຸກໆຄົນ. ມື້ນີ້ມາພົບກັບຄູປຸກກີ້ ຫຼືວ່າຄູຈັນມະນີ ຈາກໂຮງຮຽນກຽດຕິສັກນານາຊາດ ແລະ ມື້ນີ້ຄູຈະພາພວກຫຼານມາເຮັດຕຸກກະຕາເພັນກວິນ ຈາກເຄື່ອງທີ່ເປັນຣີໄຊເຄິລ ຫຼືວ່າເຄື່ອງທີ່ໃຊ້ແລ້ວ ເອົາມາປະດິດປະດອຍ. ອຸປະກອນຈະມີຫຍັງແດ່ ດຽວມາເບິ່ງນຳກັນ. ອັນນີ້ຄືຈອກກາເຟທີ່ເຮົາກິນແລ້ວ ເຮົາບໍ່ໃຊ້ແລ້ວ ເຮົາອາດຈະລ້າງໃຫ້ສະອາດແລ້ວເອົາມາໃຊ້. ສອງ ເຈ້ຍຂາວ. ເຈ້ຍຂາວນີ້ຈະເອົາໄວ້ເປັນຮູບໜ້າ. ຕໍ່ມາຈະເປັນເຈ້ຍສີ. ນອກຈາກນີ້ພິເສດ ຍັງມີໝວກ. ໝວກນີ້ແມ່ນເຮົາເອົາຖົງເທົ້າທີ່ບໍ່ໃຊ້ແລ້ວ, ຖົງເທົ້າທີ່ຂາດແລ້ວ ອາດຈະຂາດປາຍແລ້ວ, ແຕ່ເອົາມາປະດິດປະດອຍໂດຍການໃສ່ເປັນໝວກແບບນີ້. ນີ້ແມ່ນຖົງເທົ້າ, ປາຍມັນຂາດແລ້ວ, ເຮົາກໍໃຊ້ຢາງມັດ ແລ້ວເຮັດເປັນໝວກນ້ອຍໆ. ນອກຈາກນັ້ນແລ້ວຍັງມີອຸປະກອນກໍຄືກາວ, ມີດຕັດ ແລະ ສໍ. ໂອເຄ ເອົາເປັນວ່າເຮົາມາເລີ່ມການປະດິດກັນເລີຍເນາະນ້ອງໆເນາະ. ດຽວຄູຈັບຈອກກາເຟທີ່ບໍ່ໃຊ້ແລ້ວໄວ້ກ່ອນ. ເຮົາຈະມາຕັດເຈ້ຍກັນກ່ອນ. ເຈ້ຍນີ້ຄູໄດ້ແຕ້ມເປັນຮູບໜ້າໄວ້ຮຽບຮ້ອຍແລ້ວ. ເຮົາກໍຈະຕັດຕາມເສັ້ນທີ່ຄູໄດ້ຂີດໄວ້ແບບນີ້. ນີ້ ຫຼັງຈາກທີ່ພວກເຮົາຕັດໄດ້ແລ້ວຮຽບຮ້ອຍ, ເຮົາກໍຈະມາຕິດໃສ່ຈອກກາເຟທີ່ເຮົາບໍ່ໃຊ້ແລ້ວນັ້ນ ໂດຍການໃຊ້ກາວທາເຈ້ຍ ແບບນີ້. ຄ່ອຍໆທາ. ເວລາພວກຫຼານທາກາວ ບໍ່ຄວນຫັນອອກມາຫຼາຍເດີ້ ເພາະວ່າກາວສະຕິກມັນອາດຈະເຮັດໃຫ້ມັນເປື້ອນ. ສະນັ້ນພວກຫຼານຕ້ອງເອົາອອກມາໜ້ອຍໜຶ່ງ ແລ້ວທາເບົາໆ. ທຸກຄັ້ງທີ່ໃຊ້ກາວຕ້ອງອັດຝາໄວ້ກ່ອນ. ໂອເຄ ແລ້ວຄູກໍຈະເອົາເຈ້ຍທີ່ຄູຕັດນີ້ ຕິດປະກົບໄວ້ແບບນີ້. ເຮົາໄດ້ໂຕມັນລະ. ຫຼັງຈາກຕິດແລ້ວແລ້ວ ມັນກະຈະເປັນໜ້າຕາແບບນີ້. ອັນນີ້ແມ່ນຮູບຮ່າງໂຕຂອງມັນເນາະ. ນີ້ ດຽວຄູຕັ້ງໄວ້ນີ້ກ່ອນ. ຕໍ່ໄປຄູຈະໃຊ້ເຈ້ຍສີດຳທີ່ຕັດໄວ້ແລ້ວ ເປັນຮູບວົງມົນແບບນີ້ ເພື່ອຕິດຕາຂອງນົກເພັນກວິນ. ຄືເກົ່າ, ພວກຫຼານຄວນທາກາວໜ້ອຍໜຶ່ງ, ເລັກນ້ອຍກໍໄດ້. ຕິດໃສ່ບໍລິເວນຢູ່ເທິງ, ເພາະວ່າຮູບໂຄ້ງຕາມັນຈະຢູ່ບ່ອນນີ້. ໜຶ່ງ ແລະ ອີກຂ້າງໜຶ່ງ. ຕິດແບບນີ້. ນີ້ ແລ້ວເຮົາກໍຈະໄດ້ຕາສອງໜ່ວຍ. ເຫັນບໍ່? ແບບນີ້. ຕໍ່ໄປ ຄູຈະໃຊ້ເຈ້ຍສີແດງ ທີ່ເປັນຮູບສາມຫຼ່ຽມ. ຮູ້ບໍ່ໄວ້ເຮັດຫຍັງ? ແນ່ນອນ ຫາມາຕິດດັງ. ແຕ່ກ່ອນອື່ນເຮົາຕ້ອງທາກາວກ່ອນ. ໂອເຄ ບໍ່ຕ້ອງທາຫຼາຍເດີ້ກາວ, ເຮົາສາມາດໃຊ້ໜ້ອຍໜຶ່ງກໍໄດ້ ເພາະວ່າກາວສະຕິກມັນໜຽວຢູ່ແລ້ວ. ຫຼືຜູ້ໃດທີ່ບໍ່ມີກາວແທ່ງ, ພວກຫຼານສາມາດໃຊ້ກາວນ້ຳກໍໄດ້, ແຕ່ວ່າຕ້ອງໃສ່ໜ້ອຍໜຶ່ງ. ໂອເຄ ເຮົາກໍຈະໄດ້ຮູບແບບນີ້ແລ້ວ. ຕໍ່ໄປ ຄູຈະໃຊ້ເຈ້ຍສີສົ້ມ. ຄິດວ່າແມ່ນຫຍັງ? ດຽວມາເບິ່ງນຳກັນວ່ານີ້ແມ່ນຮູບຫຍັງ. ສຳລັບເຈ້ຍສີສົ້ມຈະກາຍເປັນຕີນຂອງເພັນກວິນ. ພວກຫຼານຈະຕ້ອງຕິດຢູ່ຂ້າງແຈເຈ້ຍສີຂາວແບບນີ້ ໜຶ່ງຂ້າງ ແລະ ອີກສອງຂ້າງແບບນີ້. ຈັ່ງໃດ ງາມບໍ່ນີ້? ເຫັນບໍ່? ແລ້ວລຽບຮ້ອຍແລ້ວ. ແຕ່ວ່າຍັງອີກຢ່າງໜຶ່ງທີ່ຂາດບໍ່ໄດ້ ນັ້ນກໍຄື ຖົງເທົ້າ. ຖົງເທົ້ານີ້ພວກຫຼານສາມາດເອົາຖົງເທົ້າທີ່ຂາດແລ້ວ ຫຼື ບໍ່ໃຊ້ແລ້ວ ອາດຈະເປັນຂອງນ້ອງ ຫຼືວ່າຖົງເທົ້າທີ່ພວກຫຼານບໍ່ຢາກໃສ່ລະ ໃຫ້ເອົາມາປະດິດ ໂດຍການມັດປາຍຂອງມັນ ໃຊ້ຢາງກະຕິ້ວມັດແບບນີ້. ແລ້ວເຮົາກະໄດ້ໝວກຂອງນົກເພັນກວິນ ຊຸບໃສ່ຫົວມັນແບບນີ້ ລຽບຮ້ອຍ. ແລ້ວເຮົາກະໄດ້ນົກເພັນກວິນທີ່ໜ້າຮັກ ຈາກອຸປະກອນທີ່ໃຊ້ແລ້ວ ບໍ່ວ່າຈະເປັນຈອກກາເຟທີ່ບໍ່ໃຊ້ຂອງພໍ່ ຫຼື ຂອງແມ່ ແລະ ເຈ້ຍທີ່ຄູຕັດໄວ້ໃຫ້ແລ້ວເນາະ ແບບຮູບແບບນີ້ ເປັນຮູບເລັດເຕີບີຫັ້ນ ແລະ ຖົງເທົ້າທີ່ພວກຫຼານບໍ່ໃຊ້ ກໍຈະກາຍເປັນນົກເພັນກວິນທີ່ໜ້າຮັກຢ່າງງ່າຍດາຍ. ເຈົ້າ ແລະ ກິດຈະກຳດີໆກໍຈົບລົງໄປແລ້ວເນາະ ສຳລັບການປະດິດຕຸກກະຕາເພັນກວິນຈາກສິ່ງຂອງທີ່ໃຊ້ແລ້ວ. ແລະ ຕໍ່ໄປຄູປຸກກີ້ກໍຊິໄດ້ຂໍລາ ບາຍບາຍເນາະ. ພົບກັນໃໝ່ໃນເທບໜ້າ. ກິດຈະກຳຂອງເຮົາ ເທບເຮົານີ້ຈະມີທຸກໆອາທິດ. ນອກຈາກນີ້ແລ້ວ ກິດຈະກຳດີໆແບບນີ້ ພວກຫຼານຍັງສາມາດເອົາໄວ້ໃຊ້ເວລາວ່າງໃຫ້ພວກຫຼານໄດ້ເປັນປະໂຫຍດ ໂດຍການໄປຊອກຫາສິ່ງປະດິດທີ່ໃຊ້ແລ້ວເອົາມາເຮັດ ເອົາມາສ້າງ. ແລະ ສິ່ງປະດິດນີ້ເນາະ ຄືຄູໄດ້ເວົ້າແລ້ວວ່າມາຈາກຫ້ອງເນີສເຊີຣີຂອງນ້ອງໆລ້ຽງເດັກຈາກໂຮງຮຽນກຽດຕິສັກນານາຊາດ. ໂອເຄ ວ່າແລ້ວຄູກໍຊິໄດ້ຂໍລາກ່ອນ. ຢ່າລືມຕິດຕາມໃນເທບໜ້າເດີ. ອາທິດໜ້າເຈີກັນອີກຮອບໜຶ່ງ ໄປຫ້ອງໃໝ່ເດ້ບັດນີ້ນະ. ໂອເຄ ສະບາຍດີ ແລ້ວເຈີກັນ. ເປັນໃດນ້ອງ ການປະດິດຂອງນ້ອງໆໃນມື້ນີ້ເນາະ ກໍຖືວ່າໄດ້ທັງຄວາມຮູ້ ແລະ ກໍຄວາມມ່ວນຊື່ນ. ນ້ອງໆສາມາດເອົາປະດິດຢູ່ບ້ານ ຢູ່ເຮືອນ ກັບອ້າຍກັບເອື້ອຍ ຫຼືວ່າກັບພໍ່ກັບແມ່ກໍໄດ້. ກໍຖືວ່າເປັນກິດຈະກຳໜຶ່ງເນາະ ທີ່ສາມາດໃຊ້ເວລາວ່າງໃຫ້ເປັນປະໂຫຍດນັ້ນເອງ. ເອົາລະ ຮອດນີ້ ອ້າຍສານ້ອຍ ພ້ອມດ້ວຍທີມງານລາຍການດາວດວງນ້ອຍ ຕ້ອງຂໍລານ້ອງໆໄປກ່ອນ. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.